ອົາມາເຮັດສົ້ມປາແຊລມອນກິນເນາະ. ໄປໂຄເກີມາ ໄດ້ປາແຊລມອນມາຫຼາຍໆ. ອັນນ່າ ເຂົາຊິປາດເປັນບ່ອນນະ ບ່ອນແຊບໆເລີຍນະ ບ່ອນນີ້ລະ ເຮັດສົ້ມປາແຊບນະ ບ່ອນໃກ້ໆພື້ນທ້ອງມັນນີ້ນະ. ກໍເລີຍຊື້ມາ ເລືອກເອົາແຕ່ບ່ອນນີ້ເລີຍ. ເຂົາກໍປາດເປັນໂຕຫັ້ນແຫຼະ ແຕ່ວ່າເລືອກເອົາແຕ່ບ່ອນມີໜ້າທ້ອງມັນນີ້ ບ່ອນນີ້ລະບ່ອນແຊບນະ. ຊິມາເຮັດສົ້ມປາແຊລມອນຈ້າ. ລ້າງດີໆແຫຼະ ວິທີເຮັດກໍບໍ່ຍາກ. ກະທຽມທຸບໃສ່ ໃຜຢາກຕຳກໍຕຳໄດ້ ແຕ່ແບບວ່າທຸບເອົາມັນງ່າຍ. ແລ້ວກໍໃສ່ນ້ຳຕານໜຶ່ງບ່ວງ. ແປ້ງນົວຢາກໃສ່ກໍໃສ່ ໃຜບໍ່ມັກກໍບໍ່ໃສ່ເດີ. ບ່ວງຊາເດີ ໄດ້ໜຶ່ງບ່ວງຊາ. ເກືອນີ້ໜຶ່ງບ່ວງໂຕະ 1 tablespoon. ແລ້ວກະສູດແບຣນດ້ານີ້ຊິມີເຂົ້າຂົ້ວຫອມນຳເດີ. ເຂົ້າຂົ້ວນີ້ທີ່ແບຣນດ້າຂົ້ວໃສ່ສົ້ມໝູຫັ້ນນະ ຈັກບ່ວງໂຕະໜຶ່ງ. ແລ້ວກະຜົງແໜມ ຜົງແໜມສອງຊອງ ເພາະວ່ານີ້ມັນ 5 ພາວພຸ້ນເດ້ ແບຣນດ້າຊື້ມານີ້ນະ. ນີ້ ຜົງແໜມແບບໃດກໍໄດ້ ຄືກັນເບິດ. ແລ້ວເຮົາກໍຄົນໃຫ້ມັນເຂົ້າກັນດີໆ. ແລ້ວ ແລ້ວເຮົາກໍເອົາຄົນເຂົ້າກັນດີ ແລ້ວເຮົາກໍເອົາໃສ່ກັບໄວ້ ເອົາໃສ່ກັບໝັກໄວ້ດີໆ ບໍ່ໃຫ້ ອັນນ່າ ລົມເຂົ້າ. ອັດໄວ້ແໜ້ນໆ ບໍ່ໃຫ້ລົມເຂົ້າ ປະມານ 3 ມື້ກໍກິນໄດ້ຈ້າ.